ພົບພໍ້ກັບບ່າວເນີດອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ກ່ອນອື່ນ ກ່ອນໄປຮັບໄປຊົມຄລິບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກຄົນພີ່ນ້ອງເອີຍເນາະ ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດພໍ່ແມ່ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກແລ້ວພີ່ນ້ອງເອີຍ. ມາພໍ້ກັນຕອນພາເຂົ້າພານ້ຳຄືເກົ່າພີ່ນ້ອງເອີຍ. ມື້ນີ້ກໍເນາະ ເປັນວັນຢຸດ ກໍໄດ້ຊື້ຊີ້ນມາກ້ອຍພີ່ນ້ອງເນາະ. ນີ້ພີ່ນ້ອງ ກ້ອຍຊີ້ນ ສົດໆເລີຍພີ່ນ້ອງ. ນີ້ເນາະ ແບບດິບໆເລີຍແຫຼະພີ່ນ້ອງເອີຍເນາະ. ໃຜທີ່ວ່າບໍ່ກິນດິບກໍຂໍໂທດຂໍອະໄພເດີພີ່ນ້ອງເດີ. ນີ້ພີ່ນ້ອງ ຜັກກັບແກ້ມ ກໍມີໝາກແຕງ ໝາກເຂືອພີ່ນ້ອງເນາະ. ໝາກແຕງ ໝາກເຂືອພີ່ນ້ອງ. ມາ ມາພີ່ນ້ອງມາ ກິນເຂົ້ານຳກັນເດີ ປ້າລູກສູ່ຜູ້ສູ່ຄົນພີ່ນ້ອງເອີຍ. ເອົາແບບດິບໆເລີຍພີ່ນ້ອງເອີຍ ມື້ນີ້ແບບສົດໆເລີຍພີ່ນ້ອງ. ມາກິນເຂົ້ານຳກັນເດີພີ່ນ້ອງເອີຍເນາະ. ລາບເນື້ອພີ່ນ້ອງ ໃສ່ ນີ້ພີ່ນ້ອງ ຂໍໂທດຂໍອະໄພເດີພີ່ນ້ອງ ຜູ້ໃດທີ່ວ່າບໍ່ກິນດິບເນາະ. ເພາະວ່າບ່າວເນີດມັກກິນດິບຢູ່ແລ້ວ. ຜັກແກ້ມພີ່ນ້ອງ. ມີເຂົ້າໜຽວນຳພີ່ນ້ອງ. ໝາກເຂືອພີ່ນ້ອງ. ພີ່ນ້ອງ ເລືອດແບບສົດໆເລີຍນະ. ຄິດຢາກພີ່ນ້ອງເອີຍ ມື້ນີ້ກໍເລີຍເປັນວັນຢຸດ ກໍເລີຍຈັດພີ່ນ້ອງເນາະ ບໍ່ໄດ້ກິນດົນແລ້ວແຫຼະພີ່ນ້ອງ ກ້ອຍເນື້ອ ບໍ່ໄດ້ກິນດົນແລ້ວ. ຊື້ມາເທື່ອ 150 ຊື້ມາ 150 ພີ່ນ້ອງ. າງເມຍມານັ້ນເອງ ເພິ່ນຊື້ມາພີ່ນ້ອງ. ມາແລ້ວກະເຮັດເລີຍພີ່ນ້ອງ ເພາະວ່າບໍ່ໄດ້ກິນດົນແລ້ວນະພີ່ນ້ອງ ກໍເລີຍຈັດ. ຜັກກໍມີຫຼາຍອັນຫຼາຍແນວຫຼາຍຢ່າງພີ່ນ້ອງ ໝາກແຕງ ແລ້ວກະຜັກຫຍັງນີ້ພີ່ນ້ອງ ຊື່ວ່າຜັກສະຫຼັດ ຫຼືວ່າແມ່ນຜັກກາດ ຜັກກາດມັນຄືແບບບໍ່ໄດ້ມີກິ່ນ ຜັກກາດ ບັກເຂືອ ໝາກແຕງພີ່ນ້ອງ ແລ້ວກໍມີຫົວຫອມນຳ. ກິນກັບລາບແຊບສຸດເລີຍພີ່ນ້ອງເນາະ ອາຫານບ້ານເຮົາ. ບໍ່ໄດ້ເຮັດຫຼາຍພີ່ນ້ອງ ກິນສອງຄົນກະບໍ່ໝົດດອກພີ່ນ້ອງເນາະ ແບ່ງໄວ້ ຂົ້ວໄວ້ມື້ເຊົ້າພີ່ນ້ອງ ຕື່ນເຊົ້າກິນເຂົ້າໄປເຮັດງານພີ່ນ້ອງ ກະແບ່ງໄວ້ນຳພີ່ນ້ອງເນາະ ກະຊິບໍ່ໝົດດອກພີ່ນ້ອງ ກິນສອງຄົນເນາະ. ກະຂົ້ວໄວ້ນຳພີ່ນ້ອງ ຕອນເຊົ້າເຮົາກິນໄດ້ ກິນແລ້ວກະໄປເຮັດງານພີ່ນ້ອງເນາະ. ນີ້ແຫຼະຊີວິດແຕ່ລະມື້ພີ່ນ້ອງ. ຕັກເອົາ. ແຊບພີ່ນ້ອງ ດົນໆເຮົາກິນເທື່ອນະພີ່ນ້ອງ. ມາເດີພີ່ນ້ອງເດີ. ກິນກັບພີ່ນ້ອງ. ຜູ້ໃດທີ່ວ່າບໍ່ກິນດິບກໍຂໍໂທດຂໍອະໄພພີ່ນ້ອງ ແບ່ງໃສ່ຖ້ວຍນ້ອຍພີ່ນ້ອງ ຢ້ານມັນແບບມັນບູດຫັ້ນນະ. ເນາະ ດິບສົດໆເລີຍນະ. ມີຕັບພ້ອມເນາະ ມີເລືອດພ້ອມ ປົນກັນ. ເຈັບທ້ອງນີ້ກິນເລີຍ ເຈັບໄດ໋. ພີ່ນ້ອງເອີຍ ກິນຄົນດຽວພີ່ນ້ອງນີ້ ສາວນ້ຳກິນເອງ. ເລືອດ. ປິດເລີຍ ຮະ ຫອຍໂຂງ. ອີ່ມພີ່ນ້ອງ. ແຊບພີ່ນ້ອງ. ໝົດເຂົ້າຫ່ໍ່ໜຶ່ງພີ່ນ້ອງ ບັດນີ້. ນີ້ຈະເປັນຜັກແກ້ມພີ່ນ້ອງ ຜັກຫອມເປ ຈັດແບບນີ້ເລີຍພີ່ນ້ອງ. ນີ້ ເນື້ອສົດໆ. ອີ່ມພີ່ນ້ອງ ມື້ນີ້ກິນແລ້ວກະອີ່ມ ກະທີ່ເຫຼືອກະ ຄົວໄວ້ພີ່ນ້ອງເອີຍເນາະ ຄົວໄວ້ກິນມື້ເຊົ້າເນາະ ເພາະວ່າເຮັດວຽກເຮັດງານຕໍ່ ກະຄົວໄວ້ກິນມື້ພີ່ນ້ອງເອີຍ. ວັນນັ້ນເຮັດຫຼາຍຢູ່ພີ່ນ້ອງ ຊື້ມາ 150 ພີ່ນ້ອງເອີຍ ກະຫຼາຍເຕີບເນາະ. ຊື້ຜັກນຳແດ່ພີ່ນ້ອງ ຜັກແລ້ວກະເຂົ້າ. ອີ່ມຄັກອີ່ມແນ່ພີ່ນ້ອງ ປະເທດ ພີ່ນ້ອງເອີຍ ໂອເຄພີ່ນ້ອງເນາະ. ຫຼັງເຮົາກິນເຂົ້າອີ່ມແລ້ວກະຊິຂໍຕົວລາຈົບຄລິບໃນວັນນີ້ພີ່ນ້ອງເອີຍ. ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ຂໍໃຫ້ພໍ່ແມ່ພີ່ນ້ອງ ຄວາມສົນໃຈ ຄວາມຄິດເຫັນແນວໃດກະຄອມເມັນມາໃຕ້ຄລິບພີ່ນ້ອງເອີຍເນາະ. ຈັ່ງໃດກະຂໍຂອບບຸນຂອບຄຸນພີ່ນ້ອງເບິດທຸກຜູ້ທຸກຄົນພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ແລ້ວກະຂໍຂອບໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ. ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກະຊິມີປະມານນີ້ພີ່ນ້ອງເອີຍເນາະ. ອັນນີ້ກະຊິຂໍຈົບຄລິບໄປກ່ອນພີ່ນ້ອງເອີຍເນາະ. ສຳລັບຄລິບນີ້ກະຊິມີປະມານນີ້ແຫຼະພີ່ນ້ອງເອີຍ. ຖ່າຍໃຫ້ວິຖີຊີວິດຂອງບ່າວເນຍ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ແລ້ວກະຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນເດີພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າ. ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງ, ສຸຂະພາບຮ່າງກາຍແຂງແຮງເບິດທຸກຜູ້ທຸກຄົນພີ່ນ້ອງເນາະ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກຄົນພີ່ນ້ອງເອີຍເນາະ. ລ່ຳລາໄປກ່ອນພີ່ນ້ອງ, ພົບພໍ້ກັນຄລິບໜ້າ. ບາຍບາຍພີ່ນ້ອງເນາະ.